ຕອນນີ້ເຮົາກໍມາໄຫວ້ທາດອີຮັງ ເຮົາກໍໄດ້ຊື້ດອກໄມ້ແລ້ວເນາະ. ຕອນນີ້ກໍຊິໄຫວ້ທາດກ່ອນແປັບໜຶ່ງເດີຄັບ. ຮອດແລ້ວ ທາດອີຮັງຮອດແລ້ວ. ໂອ້ ທາດອີຮັງ. ຕອນນີ້ຄົນກໍມາຫຼາຍເນາະ ມາໄຫວ້ທາດແຫ່ງນີ້ ເພາະວ່າຂ້ອຍກໍມາເປັນເທື່ອທຳອິດເນາະ ຫາກໍມາເບິ່ງເທື່ອນີ້. ຄັກພີ່ນ້ອງເອີຍ ສວຍງາມ. ຜູ້ໃດຍັງບໍ່ເຄີຍມາ ມາເບິ່ງເດີພີ່ນ້ອງເດີ ມາກາບໄຫວ້ ມາຂໍພອນ ໃຫ້ຢູ່ດີມີແຮງ ພະທາດອີຮັງ. ນີ້ກໍແມ່ນທາດ ແລ້ວກໍພະເນາະ ເປັນພະ ນີ້ທາງນັ້ນກໍພະອ້ອມ ເປັນພະອ້ອມກຳແພງວັດ ສວຍງາມ. ທາດແຫ່ງນີ້ແມ່ນສັກສິດຫຼາຍເນາະພີ່ນ້ອງເນາະ ໃຜມາກາບໄຫວ້ຂໍຢູ່ດີມີແຮງເລີຍ ຂໍພອນສິ່ງສັກສິດ. ຕັ້ງຢູ່ບ້ານທາດເນາະ ບ້ານທາດອີຮັງ ແຂວງສະຫວັນນະເຂດ ຢູ່ເມືອງໄກສອນ ແຂວງສະຫວັນນະເຂດນີ້ແຫຼະເນາະ. ເຊີນມາທ່ຽວມາຊົມໄດ້. ພະທາດເກົ່າແກ່ມາຫຼາຍຮ້ອຍປີເນາະພີ່ນ້ອງເນາະ. ຢູ່ດີມີແຮງ ລ່ຳລວຍ. ຂ້າງນີ້ກໍເປັນພະເນາະ. ນີ້ກໍເປັນທາງອອກ ບ່ອນຂາຍດອກໄມ້ ບ່ອນຝາກລົດ. ນີ້ກໍເປັນທາງເຂົ້າໃນທາດ. ນີ້ກໍເປັນຂ້າງນອກຂອງທາດເນາະ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຢ່າລືມກົດຕິດຕາມແດ່ເດີ.